1641 ໄດ້ມີຊາວຢູໂຣບເດີນທາງມາເຖິງນະຄອນວຽງຈັນສອງຄະນະ. ຄະນະທີ່ມາເຖິງກ່ອນແມ່ນຄະນະຂອງທ່ານ ວັນ ວູສຕອບ ເປັນຄົນຊາວຮໍແລນ. ຄະນະທີສອງໄດ້ແກ່ຄະນະຂອງຄຸນພໍ່ເລີເຣຍ ແລະ ຄຸນພໍ່ມາຣິນີ. ເຮົາຮູ້ຈັກສະພາບການບ້ານເມືອງ ແລະ ຄວາມຈະເລີນຮຸ່ງເຮືອງໃນລາຊະການຂອງພະເຈົ້າສຸລິຍະວົງສາ ຈາກບັນທຶກຂອງຄະນະທູດຊາວຢູໂຣບສອງຄະນະນີ້ຢ່າງກວ້າງຂວາງ, ດັ່ງເຮົາຈະເອົານຳມາສະເໜີທ່ານຜູ້ຟັງໂດຍຫຍໍ້ຕໍ່ໄປນີ້. ບັນທຶກຂອງທ່ານ ວັນ ວູສຕອບ ທີ່ບັນທຶກກ່ອນຄຣິສຕະສັກກະລາດ 641 ກ່າວວ່າ ປະເທດລາວມີເຂດແດນຕິດກັບໄທ, ພະມ້າ, ຂະເໝນ, ຈີນ, ຕົງແກ່ງ ແລະ ແກວ. ທາງດ້ານການເມືອງກໍມີສາຍສຳພັນທະໄມຕີກັບບັນດາປະເທດເພື່ອນບ້ານໃກ້ຄຽງ. ໃນທາງສາສະໜານັ້ນ, ທ່ານ ວັນ ວູສຕອບ ກ່າວວ່າ ພະພຸດທະສາສະໜາຈະເລີນຮຸ່ງເຮືອງຫຼາຍ, ພະສົງໃນນະຄອນວຽງຈັນມີຫຼາຍກວ່າທະຫານຂອງພະເຈົ້າແຜ່ນດິນເຢຍລະມັນຊ້ຳອີກ. ວັດວາອາຮາມກໍໃຫຍ່ ແລະ ງົດງາມກວ່າໃນປະເທດອື່ນໆ. ການສຶກສາຮ່ຳຮຽນກໍສຳຄັນກວ່າປະເທດອື່ນໆ. ດ້ວຍເຫດນີ້, ທຸກໆປີຈຶ່ງມີພະສົງຈາກປະເທດໄທ, ຂະເໝນ ເຂົ້າມາສຶກສາຢູ່ເຖິງ 10 ຫາ 12 ປີ ຈຶ່ງສຳເລັດການສຶກສາໃນວິຊາໜຶ່ງໆ. ວ່າດ້ວຍນະຄອນວຽງຈັນເອງ, ເມືອງສຳຄັນອື່ນໆທີ່ຢູ່ໃນລາຊະອານາຈັກນັ້ນ, ທ່ານກ່າວວ່າ ພະເຈົ້າແຜ່ນດິນຊົງປະທັບຢູ່ໃນພະນະຄອນວຽງຈັນ, ຊຶ່ງເປັນເມືອງຫຼວງ ແລະ ຕັ້ງຢູ່ເຄິ່ງກາງປະເທດ. ທ່ານ ວັນ ວູສຕອບ ກ່າວວ່າ 18 ອົງສານັບຈາກຂ້ວນໂລກເໜືອ, ພະນະຄອນນັ້ນເອີ້ນວ່າລ້ານຊ້າງ. ຂ້າງໜຶ່ງ ຫຼື ດ້ານໜຶ່ງທາງດ້ານຕາເວັນອອກ ກໍມີກຳແພງສູງອ້ອມ ແລະ ມີຮ່ອງນ້ຳໃຫຍ່ ແລະ ເລິກ. ທາງດ້ານໜຶ່ງ ຄືດ້ານຕາເວັນຕົກ ມີແມ່ນ້ຳຂອງຂັ້ນ. ກຳແພງນີ້ສາມາດປ້ອງກັນສັດຕູໄດ້ດີ. ພະລາຊະວັງກໍ່ສ້າງຢ່າງມີລະບຽບ ແລະ ມີຫຼ່ຽມອັນເໝາະສົມນັ້ນ ເປັນພະລາຊະວັງທີ່ມີຄວາມສວຍສົດງົດງາມທີ່ສຸດ, ຢູ່ໄກໆກໍແນມເຫັນຍອດ. ອັນນີ້ຄືຄວາມຈິງຢູ່ວ່າ ພະລາຊະວັງນີ້ກວ້າງທີ່ສຸດ, ຖ້າເຮົາບໍ່ສັງເກດເບິ່ງແທ້ໆ ກໍອາດຄິດວ່າເປັນເມືອງໜຶ່ງກໍໄດ້. ໃນຕອນຕໍ່ໄປຂອງລາຍງານຂອງທ່ານ ວັນ ວູສຕອບ ໄດ້ກ່າວເຖິງຈາຮີດປະເພນີຂອງລາວ. ໃນລາຍງານນັ້ນ ທ່ານກ່າວໄວ້ໂດຍຫຍໍ້ວ່າ ພົນລະເມືອງມີຂະໜົບປະເພນີອັນດີງາມ ເນື່ອງຈາກທຳມະຊາດໄດ້ປະທານອຳນວຍໃຫ້ມາແຕ່ເດີມ. ເຂົາເຈົ້າເປັນຄົນເວົ້າຈາອ່ອນຫວານ, ມ່ວນຊື່ນ, ສອນງ່າຍ, ມີຄວາມສະຫຼຽວສະຫຼາດ. ຕາມປົກກະຕິແລ້ວ ເປັນຄົນທີ່ມັກຄວາມສະຫງົບ ແລະ ມັກພັກຜ່ອນ, ມີຄວາມພໍໃຈໃນການຕ້ອນຮັບຊາວຕ່າງປະເທດໂດຍບໍ່ມີກຽດຊັງ ແລະ ລະແວງສົງໄສ. ເຂົາເຈົ້າປະພຶດຕົວກັບຊາວຕ່າງປະເທດດ້ວຍຄວາມອ່ອນຫວານ, ມີຄວາມຊື່ສັດ, ບໍ່ຂີ້ສໍ້ຂີ້ໂກງ. ເລື່ອງຊັບສົມບັດ, ສິ່ງຂອງອັນໃດກໍຕາມທີ່ໄດ້ໄປຈາກຊາວຕ່າງປະເທດ ຫຼື ສິ່ງຂອງຜູ້ອື່ນທີ່ເຂົາເຈົ້າເກັບໄດ້ຄືຂອງຕົກເຮ່ຍ, ເຂົາເຈົ້າກໍຈະເກັບມ້ຽນໄວ້ ແລະ ເມື່ອມີເຈົ້າຂອງມາຮ້ອງຂໍຄືນ ກໍສົ່ງໃຫ້ຄືນໂດຍດີ, ໂດຍບໍ່ຄິດເອົາຄ່າເກັບຮັກສາໄວ້ນັ້ນແຕ່ຢ່າງໃດ. ພຽງແຕ່ໄດ້ຮັບຄຳຂອບໃຈເທົ່ານັ້ນ ກໍພໍໃຈເຂົາເຈົ້າແລ້ວ. ອັນນີ້ຖືວ່າເປັນນ້ຳໃຈທີ່ມີຄຸນຄ່າຫຼາຍ. ໃນເລື່ອງຈາຮີດປະເພນີຂອງລາວນີ້ ເຮົາຈະເຫັນໄດ້ວ່າ ທ່ານ ວັນ ວູສຕອບ ມີຄວາມພໍໃຈໃນຄວາມເປັນຄົນມີໄມຕີຈິດມິດຕະພາບກັບຊາວຕ່າງປະເທດຂອງລາວ. ວັນທີ 6 ເດືອນຕຸລາ ຄຣິສຕະສັກກະລາດ 1642 ເຮືອສິນຄ້າຂອງຮໍແລນກໍຜ່ານເມືອງບັດຈອງລົງໄປ, ຊຶ່ງເປັນເຂດໃຕ້ສຸດຂອງລາວ. ຄະນະຊາວຕ່າງດ້າວທີສອງ ແມ່ນຄະນະຂອງຄຸນພໍ່ເລີເຣຍ ແລະ ຄຸນພໍ່ມາຣິນີ. ຄຸນພໍ່ສອນສາສະໜາຄຣິສທັງສອງທ່ານນີ້ ໄດ້ເຂົ້າມາເຖິງນະຄອນວຽງຈັນໃນປີຄຣິສຕະສັກກະລາດ 1642 ເຖິງຄຣິສຕະສັກກະລາດ 1657. ຄຸນພໍ່ເລີເຣຍໄດ້ກ່າວເຖິງສະພາບການຕ່າງໆໃນລາຊະອານາຈັກລາວໄວ້ຫຼາຍປະການ ເຊັ່ນ ຄວາມຍິ່ງໃຫຍ່, ຄວາມອຸດົມສົມບູນ ແລະ ກຳລັງທະຫານໃນເວລານັ້ນວ່າ ໃນຈຳພວກອານາຈັກທີ່ເຂັ້ມແຂງທັງຫຼາຍໃນເອເຊຍຕາເວັນອອກ, ມີປະເທດໜຶ່ງທີ່ບໍ່ມີໃຜຮູ້ຈັກ ແລະ ເລົ່າສູ່ກັນຟັງໃນຢູໂຣບ. ປະເທດນັ້ນເຂົາເອີ້ນກັນວ່າປະເທດລາວ ຫຼື ເອີ້ນອີກຢ່າງໜຶ່ງວ່າປະເທດລ້ານຊ້າງ.